ທັກທາຍສະບາຍດີພີ່ນ້ອງໝົດສູ່ຄົນ. ມື້ນີ້ກະໄດ້ພາພີ່ນ້ອງໄປຫາຢູ່ຫາກິນພີ່ນ້ອງ ຕາມຫ້ວຍນ້ຳລຳເຊພີ່ນ້ອງເອີຍ. ແບບນີ້ແຫຼະຊີວິດຂອງຊົນນະບົດຢູ່ປະເທດລາວພີ່ນ້ອງ ກໍປະມານນີ້. ຊ່ວງລະດູຮ້ອນພີ່ນ້ອງ ອາກາດຮ້ອນໆ ນີ້ ບາດນີ້ກໍມີເຂົ້າມີນ້ຳຕຽມໄວ້ພີ່ນ້ອງເອີຍ ເພື່ອໄດ້ປາພີ່ນ້ອງ. ບາດນີ້ກໍມີພີ່ນ້ອງລົງດຳແລ້ວພີ່ນ້ອງ ໄປໝົດມື້ພີ່ນ້ອງເອີຍ. ໂອ້ ຊ່ວງລະດູອາກາດຮ້ອນໆ ຢູ່ເຮືອນບໍ່ໄດ້ເດ້ ຕ້ອງໄປຫາຢູ່ຫາກິນຕາມແມ່ນ້ຳລຳເຊພີ່ນ້ອງ ຫາກິນປາຕາມທຳມະຊາດພີ່ນ້ອງ. ມື້ນີ້ກໍໄປໝົດມື້ພີ່ນ້ອງ ຈົນວ່າມື້ຄ່ຳພຸ້ນແຫຼະຈຶ່ງໄດ້ເມືອ. ມື້ນີ້ກໍໄດ້ປາແລ້ວພີ່ນ້ອງເອີຍ ພາກັນຊອຍ ພາກັນກິນພີ່ນ້ອງ. ກໍປະມານນີ້ແຫຼະພີ່ນ້ອງ. ມີຊອຍດິບ ແລ້ວກໍມີໂຕປີ້ງແດ່ພີ່ນ້ອງເອີຍ. ໂອ້ ກິນແຊບໆ ພີ່ນ້ອງ. ໂອ້ ພີ່ນ້ອງເອີຍ ອາຫານແບບບ້ານໆ. ອັນນີ້ພາມາເບິ່ງປາຍັງເຫຼືອຢູ່ໃນຖົງພີ່ນ້ອງເອີຍ. ກໍປະມານນີ້ພີ່ນ້ອງ. ບໍ່ໄດ້ຫຼາຍເນາະ ປານ້ຳເຊພີ່ນ້ອງ ປານ້ຳເຊບາງຮຽງ.